ວິດີໂອນີ້ຈະບອກທ່ານກ່ຽວກັບນ້ຳຢາລ້າງຫົວສີດ ແລະ ເຫດຜົນທີ່ເປັນຫຍັງທ່ານຄວນຊົມໃຊ້ຂອງແທ້ເທົ່ານັ້ນ. ທ່ານເຄີຍມີລູກຄ້າທີ່ມີບັນຫາກ່ຽວກັບເຄື່ອງຈັກຂັດຂ້ອງບໍ່? ເຊັ່ນວ່າ ເລັ່ງບໍ່ແຮງ ຫຼື ເລັ່ງແລ້ວກະແທກ. ໜຶ່ງໃນສາເຫດຂອງອາການເຫຼົ່ານີ້ກໍຄື ການສະສົມຂອງຕະກອນໃນເຄື່ອງຈັກເຮັດໃຫ້ມີບັນຫາ. ນ້ຳຢາລ້າງຫົວສີດສາມາດແກ້ບັນຫານີ້ໄດ້ ແລະ ຫຼຸດຜ່ອນຄວາມກັງວົນຂອງລູກຄ້າ ຫາກບັນຫາເກີດຈາກຕະກອນ. ມາເບິ່ງທາງໃນເຄື່ອງຈັກນຳກັນ. ເວລາຊື້ລົດໃໝ່, ດ້ານໃນຂອງເຄື່ອງຈັກຈະສະອາດ. ແນວໃດກໍຕາມ, ເມື່ອເລກໄມລ໌ເພີ່ມຂຶ້ນ, ດ້ານໃນຂອງເຄື່ອງຈັກກໍຈະຄ່ອຍໆເປື້ອນຂຶ້ນ. ຕະກອນອາດຖືກສະສົມຢູ່ໃນຫົວສີດ, ລີ້ນລູກສູບ, ລູກສູບເທິງ ແລະ ຫົວທຽນ ແລະ ອາດເຮັດໃຫ້ເກີດບັນຫາກັບເຄື່ອງຈັກ. ມັນອາດກໍ່ໃຫ້ເກີດບັນຫາເຫຼົ່ານີ້: ປະສິດທິພາບການເລັ່ງຄວາມໄວຫຼຸດລົງ, ຄວາມສະຖຽນຂອງເຄື່ອງຈັກຫຼຸດລົງ, ຈັກສັ່ນເມື່ອໃສ່ເກຍວ່າງ, ສຽງດັງ ແລະ ການກະແທກທີ່ເກີດຈາກການເຜົາໄໝ້ທີ່ບໍ່ສົມບູນ. ໃນກໍລະນີຮ້າຍແຮງທີ່ສຸດ, ລູກຄ້າອາດຕ້ອງໄປປ່ຽນອາໄຫຼ່ຍ້ອນການຕົກຕະກອນ. ເພື່ອກຳຈັດສິ່ງຕົກຄ້າງ, ນ້ຳຢາລ້າງຫົວສີດຈຶ່ງມີປະສິດທິພາບ ແລະ ນຳມາເຊິ່ງຜົນປະໂຫຍດຫຼັກສີ່ຢ່າງດັ່ງນີ້: ຄືນຄວາມສາມາດໃນການຕິດຈັກ, ຄືນປະສິດທິພາບໃນການເລັ່ງຄວາມໄວ, ກຳຈັດອາການຈັກສັ່ນໃນເກຍວ່າງ, ຄືນປະສິດທິພາບການເຜົາໄໝ້. ມັນໃຊ້ງານງ່າຍ ແລະ ທ່ານຕ້ອງການພຽງ 10 ວິນາທີ, ພຽງແຕ່ເທມັນລົງໄປໃນຖັງນ້ຳມັນ ແລະ ຂັບຂີ່. ເມື່ອລູກຄ້າກຳລັງຂັບຂີ່, ເສດຕະກອນຈະຄ່ອຍໆຖືກກຳຈັດອອກ. ມາເບິ່ງພາຍໃນເຄື່ອງຈັກນຳກັນ. ນ້ຳຢາລ້າງຫົວສີດທີ່ປະສົມກັບນ້ຳມັນຈະຖືກສີດເຂົ້າໄປ, ແລ້ວນ້ຳຢາລ້າງຫົວສີດຈະເກາະຕິດກັບເສດຕະກອນ ແລະ ຄາບເປື້ອນ ແລະ ລະລາຍອອກໄປ. ຄາບເປື້ອນທີ່ລະລາຍຈະຖືກເຜົາໄໝ້ດ້ວຍເຊື້ອໄຟໃນຫ້ອງເຜົາໄໝ້. ຫຼັງຈາກທີ່ຂັ້ນຕອນນີ້ເກີດຂຶ້ນຊ້ຳໆ, ພາຍໃນເຄື່ອງຈັກຈຶ່ງຖືກທຳຄວາມສະອາດ. ເຮົາມາປຽບທຽບພາຍໃນເຄື່ອງຈັກກ່ອນ ແລະ ຫຼັງໃຊ້ນ້ຳຢາລ້າງຫົວສີດນຳກັນ. ມັນງ່າຍທີ່ຈະເຫັນເຖິງປະສິດທິພາບ. ອາໄຫຼ່ປອມແມ່ນມີຂາຍເປັນຈຳນວນຫຼາຍ, ແລ້ວແມ່ນຫຍັງທີ່ແມ່ນຈຸດແຕກຕ່າງ? ມັນຈະມີເສດຕະກອນສອງແບບ, ແບບທີ່ລະລາຍໄດ້ໃນນ້ຳມັນ ແລະ ແບບທີ່ລະລາຍໄດ້ໃນນ້ຳ. ເສດຕະກອນແບບທີ່ລະລາຍໄດ້ໃນນ້ຳມັນຈະເປັນຕົວສ້າງບັນຫາໃນໄລຍະຍາວ. ນ້ຳຢາລ້າງຫົວສີດລຸ້ນເກົ່າຈະກຳຈັດສະເພາະເສດຕະກອນປະເພດນີ້, ແຕ່ວ່າບໍ່ດົນມານີ້ເສດຕະກອນແບບທີ່ລະລາຍໄດ້ໃນນ້ຳກໍຖືກສ້າງຂຶ້ນມາເຊັ່ນກັນ. ຫາກເຄື່ອງຈັກມີຫົວສີດນ້ຳມັນສີ່ແບບ, ເສດຕະກອນແບບທີ່ລະລາຍໄດ້ໃນນ້ຳຈະຖືກສະສົມຢູ່ທີ່ຫົວສີດ ແລະ ລີ້ນລູກສູບເພື່ອກຳຈັດເສດຕະກອນແບບທີ່ລະລາຍໄດ້ໃນນ້ຳ. ໂຕໂຍຕ້າໄດ້ຄິດຄົ້ນສູດໃໝ່ອອກມາ. ນ້ຳຢາລ້າງຫົວສີດປອມສ່ວນໃຫຍ່ຈະມີ PEA ຫຼື PIBA ເຊິ່ງສາມາດກຳຈັດສະເພາະເສດຕະກອນທີ່ລະລາຍໄດ້ໃນນ້ຳມັນ, ແຕ່ນ້ຳຢາລ້າງຫົວສີດປອມຈະບໍ່ສາມາດກຳຈັດເສດຕະກອນທີ່ລະລາຍໄດ້ໃນນ້ຳ. ໃນທາງກົງກັນຂ້າມ, ນ້ຳຢາລ້າງຫົວສີດຂອງແທ້ບໍ່ພຽງແຕ່ມີ PEA ສຳລັບເສດຕະກອນທີ່ລະລາຍໄດ້ໃນນ້ຳມັນ, ແຕ່ຍັງມີສ່ວນປະກອບຂອງສິ່ງຊຳລະລ້າງສຳລັບເສດຕະກອນທີ່ລະລາຍໄດ້ໃນນ້ຳ. ນອກຈາກນີ້, ນີ້ຄືຄວາມແຕກຕ່າງຂອງປະສິດທິພາບການທຳຄວາມສະອາດ. ກະລຸນາເບິ່ງພາບຂອງລູກສູບເທິງ. ຫຼັງຈາກທີ່ໃຊ້ຂອງປອມ, ອາໄຫຼ່ເຄື່ອງຈັກຈະເປື້ອນ. ພັດທະນາ ແລະ ປະເມີນຜົນໂດຍໂຕໂຍຕ້າ ແລະ ຍັງຊ່ວຍກຳຈັດເສດຕະກອນທີ່ລະລາຍໄດ້ໃນນ້ຳ, ເໝາະສຳລັບຈັກຂອງລົດໂຕໂຍຕ້າ ແລະ ເລັກຊັສທຸກລຸ້ນ. ເຖິງແມ່ນວ່າເສດຕະກອນຈະຖືກກຳຈັດໄປແລ້ວ, ແຕ່ພວກມັນກໍຈະກໍ່ໂຕໃໝ່ໃນເວລາທີ່ດົນໄປ. ດ້ວຍເຫດຜົນນີ້, ເຮົາຂໍແນະນຳໃຫ້ທ່ານໃຊ້ຜະລິດຕະພັນຂອງແທ້ເປັນປະຈຳ ເພື່ອຜົນລັບທີ່ດີທີ່ສຸດ. ຄວນໃຊ້ນ້ຳຢາລ້າງຫົວສີດຂອງແທ້ຈາກໂຕໂຍຕ້າສະເໝີ.